ກໍມີສາລະຄະດີພິເສດ, ສາລະຄະດີຄົບຮອບ 50 ປີ ສາຍສົ່ງສາຍສຳພັນພະລັງງານລາວ-ໄທ ມາໃຫ້ບັນດາທ່ານໄດ້ຕິດຕາມຮັບຊົມກັນ. ສ່ວນຈະເປັນແນວໃດນັ້ນ ໄປຕິດຕາມຮັບຊົມພ້ອມກັນເລີຍ. ຄວາມສຳພັນລະຫວ່າງລາວ-ໄທມີມາຢ່າງຍາວນານຕັ້ງແຕ່ສະໄໝອະດີດ, ເຊິ່ງບໍ່ພຽງແຕ່ຄວາມສຳພັນລະຫວ່າງປະເທດ, ແຕ່ເປັນຄວາມສຳພັນລະຫວ່າງຄົນໃນເຄືອຍາດດຽວກັນ, ເປັນອ້າຍນ້ອງກັນ, ເຖິງແມ້ວ່າພາຍຫຼັງມີການກຳນົດເຂດແດນທີ່ຊັດເຈນເປັນຂອງຕົນເອງ, ຄວາມສຳພັນໄດ້ປ່ຽນຕາມຍຸກຕາມສະໄໝ, ແຕ່ສິ່ງທີ່ຊັດເຈນສອງຊາດຍັງມີຄ້າຍຄືກັນບໍ່ປ່ຽນແປງ, ນອກເໜືອຈາກຮູບຮ່າງໜ້າຕາ ແລະ ລັກສະນະຜິວພັນ, ນັ້ນແມ່ນພາສາ ແລະ ມໍລະດົກທາງປະຫວັດສາດ, ວັດທະນະທຳ, ປະເພນີອັນດີງາມ. ຄວາມສຳພັນຂອງສອງປະເທດມີຫຼາກຫຼາຍດ້ານຄື ດ້ານພະລັງງານໄຟຟ້າ ທີ່ເລີ່ມຂຶ້ນຢ່າງເປັນທາງການ ຕັ້ງແຕ່ພະບາດສົມເດັດພະປະລະມິນທະລະມະຫາພູມິພົນອະດຸນຍະເດດ ແຫ່ງລາຊະອານາຈັກໄທ ແລະ ເຈົ້າຊີວິດ ສີສະຫວ່າງວັດທະນາ ແຫ່ງລາຊະອານາຈັກລາວ ໄດ້ຮ່ວມພິທີກົດປຸ່ມຈ່າຍພະລັງງານໄຟຟ້າສາຍສົ່ງແຮງສູງ ຢູ່ເທິງເຮືອແພກາງແມ່ນ້ຳຂອງ ຂອງຈັງຫວັດໜອງຄາຍ, ຈາກສະຖານີຈ່າຍໄຟຍ່ອຍໜອງຄາຍ ຫານະຄອນຫຼວງວຽງຈັນ ໃນວັນທີ 16 ທັນວາ 1968 ໂດຍພະລັງງານດັ່ງກ່າວແມ່ນນຳໄປເພື່ອຮັບໃຊ້ໃນການສ້າງເຂື່ອນໄຟຟ້ານ້ຳງື່ມ 1 ເຊິ່ງເປັນຈຸດເລີ່ມຕົ້ນຂອງຄວາມສຳພັນ ແລະ ການຮ່ວມມືກັນດ້ານກິດຈະການໄຟຟ້າ ນັບແຕ່ເວລານັ້ນເປັນຕົ້ນມາ.